ປະທານກຸ່ມບໍລິສັດ CNP ພ້ອມຈະສືບຕໍ່ຮັກສາ ແລະ ສົ່ງເສີມວັດທະນະທຳລາວ. ທ່ານນາງ ຈັນນະພາ ວົງສະໝໍລະພູມ ປະທານກຸ່ມບໍລິສັດ CNP ສຳຫຼວດຂຸດຄົ້ນບໍ່ແຮ່ຂາອອກຂາເຂົ້າຈຳກັດ, ຄະນະທີ່ປຶກສາສະຫະພັນແມ່ຍິງລາວ, ເປັນຍິງລາວຄົນໜຶ່ງທີ່ຮັກໃນຄວາມເປັນລາວ, ມີການປະກອບສ່ວນຮັກສາ ແລະ ສົ່ງເສີມວັດທະນະທຳອັນດີງາມຂອງຊາດ, ໂດຍສະເພາະເອກະລັກການນຸ່ງຖືທີ່ໂດດເດັ່ນຂອງແມ່ຍິງລາວ. ພ້ອມຂໍໃຫ້ແມ່ຍິງລາວ ຕະຫຼອດຮອດລູກຫຼານທີ່ຍັງເປັນນັກຮຽນນັກສຶກສາ ພັດທະນາຕົນເອງໃຫ້ກ້າວເດັ່ນ, ສົມທີ່ການນຳພັກລັດຖະບານໃຫ້ສິດສະເໝີພາບ ແລະ ໃຫ້ຄວາມສຳຄັນຕໍ່ແມ່ຍິງລາວແຕ່ໃດມາ. ທ່ານໄດ້ໃຫ້ສຳພາດວ່າ, ເຮົາເຫັນວ່າປັດຈຸບັນດຽວນີ້ ລັດຖະບານເຮົາກໍໄດ້ໃຫ້ສິດທິ ແລະ ບົດບາດຂອງແມ່ຍິງລາວທຽບເທົ່າກັບຜູ້ຊາຍເນາະ. ທຸກມື້ນີ້ການພັດທະນາສັງຄົມລາວກໍຄື ຜູ້ຍິງລາວເຮົາກໍໄດ້ມີບົດບາດອັນສຳຄັນໃນການຄຽງບ່າຄຽງໄຫຼ່ ຄຽງຄູ່ກັບການພັດທະນາ, ເນື່ອງຈາກວ່າຜູ້ຍິງລາວເຮົາໄດ້ມີບົດບາດທັງເຮັດວຽກທາງສັງຄົມ ແລ້ວກະເຮັດທຸລະກິດ ແລ້ວກະຍັງເປັນແມ່ທີ່ດີຂອງຄອບຄົວ ແລ້ວກະຍັງໄດ້ເຮັດພັດທະນາກ່ຽວກັບສັງຄົມທຸກໆດ້ານ, ກໍຄືວ່າຜູ້ຍິງເຮົາສາມາດຮຽນສູງໄດ້, ມີການພັດທະນາສັງຄົມ, ກໍຄືເປັນຜູ້ນຳ, ກໍຄືຂ້າພະເຈົ້າເອງກໍໄດ້ເປັນຜູ້ນຳຫຼາຍຮ້ອຍຊີວິດໃນການທີ່ນຳພາ. ໃນນັ້ນຜູ້ຍິງເຮົາກໍຍັງມີບົດບາດໃນການເປັນແມ່ທີ່ດີຂອງລູກ, ເປັນເມຍທີ່ດີຂອງຜົວ, ແລ້ວກໍໄດ້ມີປະກອບສ່ວນວຽກໃນສັງຄົມອື່ນໆ, ການພັດທະນາ, ການຊ່ວຍເຫຼືອສັງຄົມ. ຜູ້ຍິງລາວເຮົາມີຄວາມອົດທົນເນາະ, ມີຄວາມກ້າສະແດງອອກ, ມີບາດກ້າວອັນສຳຄັນ ແລະ ໃຊ້ຄວາມສາມາດຢ່າງເຕັມທີ່ໃນການບົດບາດໃນການສ້າງເສດຖະກິດສັງຄົມ, ໃນການຮ່ວມພັດທະນາເສດຖະກິດ ຫຼືວ່າໃນຄອບຄົວ ຫຼືໃນສິດທິຂອງມະນຸດ ອັນແມ່ຍິງລາວທົ່ວປະເທດນີ້ ພວກເຮົາກໍຄິດວ່າເປັນອັນໜຶ່ງທີ່ຜູ້ຍິງເຮົານີ້ຕ້ອງກ້າສະແດງອອກເນາະ, ມີກ້າສະແດງອອກ ແລ້ວກະໃຊ້ຄວາມສາມາດ ແລ້ວກະນ້ອງໜຸ່ມຜູ້ຍິງໝົດທຸກຄົນທີ່ຈະມາກ້າວມາເປັນຜູ້ນຳໃນເສດຖະກິດສັງຄົມເຮົາ ຕ້ອງສຸມໃສ່ໃນການຮຽນຮູ້, ເປີດກວ້າງໃນການພັດທະນາ ເພື່ອໃຫ້ກ້າວໄປສູ່ສັງຄົມໂລກໄດ້ເນາະ, ແລ້ວກະເປັນຜູ້ຍິງທີ່ເກັ່ງທຽບເທົ່າກັບບັນດາປະເທດອື່ນໆ ເຈົ້າ. ຂ້າພະເຈົ້າກໍເປັນຜູ້ໜຶ່ງທີ່ໄດ້ນຳພາບໍລິສັດ CNP ມາເຖິງຈຸດນີ້, ກໍຖືວ່າເປັນບໍລິສັດໜຶ່ງທີ່ປະສົບຜົນສຳເລັດ ທີ່ໄດ້ຈັດກິດຈະກຳຫຼາຍໆອັນ ສະແດງອອກກໍຄືວ່າ ອັນພົ້ນເດັ່ນໃນປີ 2025-26 ນີ້ກໍຄືງານບ້ານນະພາເຮືອນລາວ, ສິ່ງທີ່ຜ່ານມາໃນງານພະທາດຫຼວງ ຂ້າພະເຈົ້າໄດ້ໄປຈັດງານບັນດາເຜົ່າຢູ່ໃນແຂວງອຸດົມໄຊ, ກໍເປັນບໍລິສັດຂ້າພະເຈົ້າຮ່ວມນຳແຂວງອຸດົມໄຊ ທີ່ໄດ້ຈັດກິດຈະກຳອັນໜຶ່ງທີ່ພົ້ນເດັ່ນ ແລ້ວກໍເປັນຜູ້ຍິງຄົນໜຶ່ງທີ່ກ້າສະແດງອອກ, ກ້າຈັດກິດຈະກຳກ່ຽວກັບຮີດຄອງປະເພນີ, ເປັນການສົ່ງເສີມທີ່ຜູ້ຍິງເຮົາພ້ອມກັນທີ່ຈະລຸກຂຶ້ນ ແລະ ໃຫ້ຄວາມຮ່ວມໄມ້ຮ່ວມມືໃນການທີ່ມີບົດບາດກ້າວໄປສູ່ສັງຄົມ ແລະ ໃຫ້ເຂົາເຈົ້າຮູ້ເຖິງຮີດຄອງວັດທະນະທຳອັນຈົບງາມຂອງປະເທດຊາດລາວເຮົາ ໃຫ້ກວ້າງໄກໄປກວ່ານີ້ເນາະ. ກໍຄືວ່າບົດບາດຂອງແມ່ຍິງລາວ ກໍຖືວ່າມີອັນພົ້ນເດັ່ນຫຼາຍ ແລ້ວກໍອະນຸລັກວັດທະນະທຳຮີດຄອງປະເພນີອັນດີງາມ. ຂ້າພະເຈົ້າຫວັງວ່າພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດ ແລ້ວກໍແມ່ຍິງລາວທົ່ວປະເທດ ຂໍໃຫ້ມີແຕ່ຄວາມຜາສຸກ, ສຸກກາຍສຸກໃຈ, ປາດຖະໜາສິ່ງໃດໃຫ້ໄດ້ດັ່ງໃຈປາດຖະໜາ ແລະ ພ້ອມກັນພັດທະນາປະເທດຊາດ ແລະ ສັງຄົມລາວໃຫ້ກ້າວໄປເຈົ້າ. ຂໍຂອບໃຈ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.